ວິສາຫະກິດສ່ວນບຸກຄົນ ມາຍເວສະປອດ ສະໜັບສະໜູນການເຄື່ອນໄຫວພັດທະນາກິລາບານເຕະເຍົາວະຊົນຂອງສະໂມສອນເບສະຫວັນ ເອັຟຊີ ໃນການແຂ່ງຂັນກິລາລະດັບອະນຸພາກພື້ນ ແລະ ສາກົນໃນຕໍ່ໜ້າ. ວິສາຫະກິດສ່ວນບຸກຄົນ ມາຍເວສະປອດ ສະໜັບສະໜູນການເຄື່ອນໄຫວພັດທະນາກິລາບານເຕະເຍົາວະຊົນຂອງສະໂມສອນເບສະຫວັນ ເອັຟຊີ ເພື່ອສ້າງຜົນງານໃຫ້ແກ່ປະເທດຊາດ ກໍຄືນະຄອນຫຼວງວຽງຈັນ ໃນການແຂ່ງຂັນກິລາເວທີລະດັບອະນຸພາກພື້ນ ແລະ ສາກົນໃນຕໍ່ໜ້າ, ດ້ວຍການຊຸກຍູ້ຜະລິດເຄື່ອງກິລາໃຫ້ສະໂມສອນດັ່ງກ່າວໄດ້ນຸ່ງເປັນເວລາ 3 ປີ, ປີລະ 100 ລ້ານກີບ, ມູນຄ່າ 300 ລ້ານກີບ. ດັ່ງນັ້ນ, ມາໃນວັນທີ 29 ເມສາ 2026 ໄດ້ມີພິທີເຊັນສັນຍາການຮ່ວມມືສະໜັບສະໜູນໃນຄັ້ງນີ້ ຂຶ້ນທີ່ຮ້ານອາຫານ ແລະ ເດີ່ນບານເບສະຫວັນ ເອັຟຊີ ບ້ານຄຳສະຫວາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ ລະຫວ່າງທ່ານ ພຸດທະພອນ ສີວິໄຊ ປະທານວິສາຫະກິດສ່ວນບຸກຄົນ ມາຍເວສະປອດ ແລະ ທ່ານ ບຸນມີ ຫຼ່ຽມໄຊຍະຈັກ ປະທານສະໂມສອນເບສະຫວັນ ເອັຟຊີ ທັງເປັນຮອງປະທານສະຫະພັນບານເຕະນະຄອນຫຼວງວຽງຈັນ ແລະ ປະທານສະຫະພັນບານເຕະຄົນພິການຕາແຫ່ງຊາດລາວ, ໂດຍມີທ່ານ ພູວົງ ວົງຄຳຊາວ ແລະ ທ່ານ ຖະໜອມ ທຳທອງ ອະດີດການນຳນະຄອນຫຼວງວຽງຈັນ, ເຊິ່ງທັງສອງທ່ານແມ່ນເປັນປະທານທີ່ປຶກສາສະໂມສອນເບສະຫວັນ ເອັຟຊີ ພ້ອມດ້ວຍຄະນະຄູຝຶກ, ນັກກິລາ, ຜູ້ປົກຄອງ, ພະນັກງານທີ່ກ່ຽວຂ້ອງ ແລະ ສື່ມວນຊົນເຂົ້າຮ່ວມເປັນສັກຂີພະຍານ. ສຳລັບການຮ່ວມມືຄັ້ງນີ້ແມ່ນຈະເປັນການຊ່ວຍເຫຼືອສະໂມສອນເບສະຫວັນ, ເຊິ່ງມາຍເວຖືເປັນກຳລັງແຮງອັນໜຶ່ງໃນການສະໜັບສະໜູນເຄື່ອງກິລາພິມລາຍ ໃຫ້ແກ່ຄະນະນຳຄູຝຶກ ແລະ ນັກກິລາຂອງສະໂມສອນດັ່ງກ່າວ ແລະ ໃນປີນີ້ການສະໜັບສະໜູນມູນຄ່າເຖິງ 100 ລ້ານກີບ, ໄລຍະ 3 ປີ ລວມມູນຄ່າ 300 ລ້ານກີບ. ເຈົ້າ ທ່ານຜູ້ຊົມ, ຕໍ່ຈາກຂ່າວດັ່ງກ່າວ, ນຳທ່ານຜູ້ຊົມມາຕິດຕາມວຽກງານຢູ່ທາງເມືອງສີໂຄດຕະບອງ ໄດ້ສະຫຼຸບງານແຂ່ງຂັນກິລານັກຮຽນທົ່ວນະຄອນຫຼວງວຽງຈັນຄັ້ງທີ 3 ປີ 2026 ໃນນັ້ນສາມາດສ້າງຜົນງານດີເດັ່ນ ຍາດໄດ້ເຈັດຫຼຽນ. ໃນວັນທີ 30 ເມສາ 2026 ຢູ່ທີ່ເມືອງສີໂຄດຕະບອງ ໄດ້ຈັດກອງປະຊຸມສະຫຼຸບວຽກງານແຂ່ງຂັນກິລານັກຮຽນທົ່ວນະຄອນຫຼວງວຽງຈັນຄັ້ງທີ 3 ປີ 2026 ທີ່ເມືອງນາຊາຍທອງເປັນເຈົ້າພາບ, ໂດຍການເຂົ້າຮ່ວມຂອງທ່ານ ສັນຕິ ວັນນະສຸກ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ທ່ານ ສິນໄຊ ສຸທຳມະວົງ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ຄູຝຶກ ແລະ ນັກກິລາເຂົ້າຮ່ວມ. ໃນການແຂ່ງຂັນຄັ້ງນີ້, ເມືອງສີໂຄດຕະບອງໄດ້ສົ່ງນັກກິລາເຂົ້າຮ່ວມທັງໝົດ 72 ຄົນ, ເຂົ້າຮ່ວມຊິງໄຊໃນຫ້າປະເພດກິລາຄື ບານເຕະ, ບານສົ່ງ, ກະຕໍ້, ເປຕັງ ແລະ ແລ່ນລານ. ຜ່ານການແຂ່ງຂັນໃນລະຫວ່າງວັນທີ 16 ຫາ 22 ມີນາ 2026 ທີ່ຜ່ານມາ, ນັກກິລາເມືອງສີໂຄດຕະບອງສາມາດຍາດໄດ້ສີ່ຫຼຽນຄຳ ແລະ ສາມຫຼຽນທອງ, ເຮັດໃຫ້ເມືອງສີໂຄດຕະບອງຖືກຈັດຢູ່ໃນອັນດັບທີສາມຂອງຕາຕະລາງສະຫຼຸບຫຼຽນລາງວັນທົ່ວນະຄອນຫຼວງວຽງຈັນ. ໃນນັ້ນ, ຫຼຽນຄຳຍາດມາໄດ້ຈາກປະເພດກິລາບານສົ່ງທີມຊາຍ ແລະ ທີມຍິງ, ເປຕັງປະສົມຊາຍຍິງ ແລະ ແລ່ນລານປະເພດແກວ່ງຈານຊາຍ. ຫຼຽນທອງຍາດມາໄດ້ຈາກປະເພດກິລາກະຕໍ້ທີມຊາຍ ແລະ ແລ່ນລານປະເພດຍ່າງ 5,000 ແມັດ ແລະ ລາຍການຊຸກນ້ຳໜັກ. ຜົນສຳເລັດດັ່ງກ່າວ, ຫ້ອງການສຶກສາທິການ ແລະ ກິລາເມືອງສີໂຄດຕະບອງ ໄດ້ມີການກຽມຄວາມພ້ອມຢ່າງຮອບດ້ານ, ບໍ່ວ່າຈະເປັນການຄັດເລືອກນັກກິລາ, ການຝຶກຊ້ອມຢ່າງເຂັ້ມງວດ ແລະ ການລະດົມທຶນຈາກພາກສ່ວນຕ່າງໆ ເປັນຈຳນວນເງິນກວ່າ 117 ລ້ານກີບ ເພື່ອຮັບໃຊ້ເຂົ້າໃນວຽກງານດັ່ງກ່າວ. ຜົນສຳເລັດໃນຄັ້ງນີ້ຖືເປັນບາດກ້າວທີ່ສຳຄັນໃນການພັດທະນາວົງການກິລາລະດັບນັກຮຽນພາຍໃນເມືອງສີໂຄດຕະບອງ ໃຫ້ມີຄວາມເຂັ້ມແຂງ ແລະ ກ້າວໄປສູ່ການເປັນຕົວແທນໃນລະດັບທີ່ສູງຂຶ້ນໃນອະນາຄົດ. ໃນພິທີຍັງໄດ້ມອບໃບຍ້ອງຍໍ ແລະ ໃບຊົມເຊີຍໃຫ້ກັບການນຳຂັ້ນເມືອງ, ຄູຝຶກ ແລະ ນັກກິລາທີ່ມີຜົນງານດີເດັ່ນ ປະກອບສ່ວນເຂົ້າໃນການແຂ່ງຂັນກິລານັກຮຽນທົ່ວນະຄອນຫຼວງວຽງຈັນຄັ້ງທີ 3 ທີ່ເມືອງນາຊາຍທອງເປັນເຈົ້າພາບ.